ໂນດຜູ້ຊາຍເກັບທອງ ຂ້ອຍເຮັດໃຫ້ຮຽບຮ້ອຍ. ຊື່ຫຍັງ? ຂະໜົມ. ເລີຍວ່າຊິໃຫ້ຊາວນາງມາໄປໂນດ. ສາວນາງ ລາວຈະວ່າລາວຈະໄປໂນດຕາພາຍ ບັດຈະນາງ ຈະໄປໂນດວ່າຕາພາຍ. ບໍ່ ຂ້ອຍຊິໂນດເຈົ້ານີ້. ອັນ ລາວຈະໄປໂນດເຈົ້າເດີຫະ ສາວນາງ. ໂອ້ ນຳເຈົ້າກໍຕັ້ງແຕ່ໝາຍເຖິງວ່າຕ້ອງຕາພາຍ. ກະໂຕພາຍ ໂຕພາຍກໍມາເວົ້າວ່າ ໂຕກ່ອນຊິເອົາສາວນາງ. ມັນມັກກະເອັດ ບໍ່ເວົ້າແລ້ວນະ. ບາດນີ້ແຫຼະ ສາວນາງກໍມາເວົ້າ ແລ້ວກໍບັດວ່າໂຕກ່ອນກໍມາເວົ້າວ່າຕັບໂຕພາຍ ໂຕພາຍມາເວົ້າໂຕກ່ອນນະ. ລະຫວ່າງສາວນາງບາດນີ້ ບາດເປັນແມ່ຮ້າງ ຂັງຢູ່ແນ່ຂ້າງບ້ານ ບໍ່ໄດ້ເປັນສຳນັກງານ ຜູ້ຊາຍມາແຍ່ງຈັກຄົນ ແມ່ຮ້າງເລີຍທົນ ມາຖືກເຂົາມາລວງຫຼອກ ໂອ້ຍ ຜູ້ຍິງບ້ານນອກ ມາຖືກເຂົາຫຼອກ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍບັງເອີນ ບັງເອີນ ຕູ້ກ່ອນໂທມາພໍດີພີ່ນ້ອງເອີຍ ກໍເລີຍວ່າເຮົາຢູ່ກັບຜູ້ສາວ ຢູ່ເຮືອນສາວນາງພີ່ນ້ອງ. ມື້ນີ້ກໍໃຫ້ຕູ້ກ່ອນຄຸຍກັບຜູ້ສາວ ເພິ່ນຊິຄຸຍຈັ່ງໃດພີ່ນ້ອງ. ເຮົາລໍລຸ້ນເບິ່ງວ່າຕູ້ກ່ອນກັບຜູ້ສາວເຂົາຊິຕົກລົງກັນຈັ່ງໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງ ແລະ ໄປຟັງນຳກັນ ຕູ້ກ່ອນກັບຜູ້ສາວເຂົາຈະຄຸຍກັນຈັ່ງໃດພີ່ນ້ອງ. ໄປ ໄປເລີຍ. ລູກສາວ ຫຼືລູກຊາຍ? ອັນງົວຄວາຍຫັ້ນຜູກໄວ້ແລ້ວບໍ່ ໄປຫະ? ງົວຄວາຍຫັ້ນຜູກໄວ້ແລ້ວບໍ່? ເຮືອນຊານກໍຜູກແລ້ວບໍ່ ໄປຫະ? ຈັ່ງໃດເຂົາຊິຍ້າຍໄປໝົດແລ້ວ ວັນນີ້ແລ້ວບໍ່ມີຜູ້ຜູກ ບໍ່ມີຜູ້ເບິ່ງ. ປານນັ້ນກໍໂທບອກວ່າໃຫ້ຂ້ອຍໄປເບິ່ງກໍດີແລ້ວເດ້. ໂອ້ຍ ຂ້ອຍຊິພະໂລອີຫຍັງ ຂ້ອຍກໍບໍ່ໄດ້ມີຜົວ ຂ້ອຍຊິພະໂລ ກໍບໍ່ໄດ້ມີໃຜມັກ ຂ້ອຍກໍເວົ້າເປັນເລື່ອງຄວາມຈິງ. ສາທຸເດີ ໃຄອີຕານັ້ນຕົວະ ຂ້ອຍກໍໃຫ້ລະບາບຄືກັນ. ອີຕາຜູ້ນອນຢູ່ຫະ ຄັນລະບາບກໍໃຫ້ເປັນບາບຫຍັງດອກ ໃຫ້ເປັນໃສ່ລົງຫຳ ມັນສະບາຍ. ບາບແນວອື່ນຢ້ານເຂົາບໍ່ຢ້ານ ຜູ້ຊາຍ ຄັນບາບໂຕນັ້ນແລ້ວເຂົາຢ້ານແນ່. ແລ້ວ ແລ້ວບໍ່ໄດ້ເມຍແລ້ວໃສ່ລົງຫຳແລ້ວ ແລ້ວຊາດແລ້ວ. ຄັນເປັນແນວອື່ນຫັ້ນເຂົາບໍ່ຢ້ານ ຄັນເປັນໂຕນັ້ນນະຄືເຂົາຊິຢ້ານແນ່. ກິນເຂົ້າກັບຫຍັງ? ໃຫ້ຊາຍເຂົາລົງຫຳ ຈະເຮັດໄດ້. ກິນໂລດເຮີ້ຍ ກິນໂລດ ຈະນອນກະເພາະຊິຂຶ້ນ ທາງນີ້ເປັນຫ່ວງເດີ. ໝໍແມ່ພັນນາ ຕະນາພໍ່ຊ່ວຍກັບໝໍ ໄປຫາຜູ້ແຊຜູ້ສາວເຂົາກໍຍັງແນວໃດ ຍັງບໍ່ພໍໄດ້ຢູ່ວ່າກໍ ເວົ້າແຕ່ເລື່ອງ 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 ເວົ້າແຕ່ເລືອກແນວນັ້ນແຫຼ້ວ ເລືອກຫັ້ນເລືອກນີ້ ໂອ້ຍ. ເລືອກບໍ່ໄດ້ໄລ່ຜູ້ໃດ ວ່າແຕ່ຄົນໃຜມັກກໍຊິເອົາ. ເລືອກ ເລືອກ ເລືອກກະດອກກະເດຍ ແຕ່ຫາແຕ່ຜູ້ສາວສ່ຳເລັກສ່ຳນ້ອຍ ບັດຜູ້ສາວລຸ້ນຂ້ອຍລະບໍ່ຫຼຽວຈັກເດ້. ກໍເອົາມາດອງເຄືອກະຮອກກັບເມັດຖົ່ວໄກ່. ຫາແຕ່ຜູ້ສາວສ່ຳນ້ອຍ. ຜູ້ສາວເຖົ້າຮອດເຂົາບໍ່ມອງເຮີ້ຍ ນີ້ບໍ່ດວງເນາະ. ຊາດວ່າດວງ. ຂ້ອຍເດ້ ຄັນມີຜູ້ມັກເຖົ້າ ຂ້ອຍກໍຊິເອົາ ໜຸ່ມຂ້ອຍກໍຊິເອົາ. ອາດຈະຈັບມາກັນເຖົ້າກໍຊິເອົາເດີ. ເຮົາບໍ່ມີຜູ້ມັກ ຜູ້ບ່າວຊ່ຳນ້ອຍແຮງເຂົາບໍ່ຫຼຽວຈັກດີ ເຂົາວ່າເຖົ້າ. ໃຜອ້າຍ? ຕາມີບໍ່ເອີຍ ບໍ່ອັນນັ້ນ ຕາມີໃສ? ໃນອ້າຍນ້ອງກັນ ເປັນພີ່ນ້ອງກັນ ນີ້ເດ້. ອັນນີ້ຫັ້ນນະ ພີ່ອ້າຍຄົນນີ້ ໃຫ້ຂ້ອຍເອົາພີ່ອ້າຍຂ້ອຍເອງນະ. ອ້າຍບໍ່ອັນນັ້ນນະ? ໂອ້ຍ ພີ່ອ້າຍໄດ້ນີ້. ເຈົ້າບໍ່ເອົາ ມັນຫາເລືອກເອົາບ່ອນມັນມັກ. ຂ້ອຍໄປເລືອກຢູ່ໃສ? ເຈົ້າກໍເວົ້າໄປລະ ມີແຕ່ເຈົ້າຫັ້ນແຫຼະເລືອກ ວ່າຂ້ອຍໄປເລືອກ ເລືອກຕອນໃດບໍ? ວ່າເອີມເອີມ ເວົ້າເດີ ວ່າເອີມເອີມບໍ່ລູກ? ເຈົ້າບໍ່ເລືອກ ເຈົ້າບອກຂ້ອຍໄປຂໍຈັກເທື່ອແລ້ວ ມາຂໍແມ່ຄັນເຈົ້າມັກ. ອ້າວ ເຈົ້າກໍບໍ່ເຄີຍຖາມວ່າຈະຂໍຂ້ອຍຈັກເທື່ອ ມີແຕ່ໄປຂໍຜູ້ອື່ນບໍ? ໄອ້ກ້ອນ ເຈົ້າເວົ້າແນວໃດນີ້ຫັ້ນນະ? ຂ້ອຍຫຶນແລ້ວນີ້ ຂອງຂຶ້ນແລ້ວເດ້ນີ້ເດ້. ຂອງຂຶ້ນ. ຄັນວ່າຊິມາເຮືອນຂ້ອຍກໍຢ້ານເປັນໂທດ ຂ້ອຍຢ້ານເປັນໂທດ ຂ້ອຍຢ້ານເປັນໂທດ ກໍໂຕເອງເວົ້າໂຕເອງເມີຍ. ເມື່ອກີ້ນີ້ຊວນມານີ້ກໍເລກ ຢ້ານຜູ້ສາວບ້ານຍັງຊົງເຫັນເພິ່ນວ່າ. ຊາດວ່າເນາະ. ຢ້ານເຂົາໄລ່ນຳເວົ້າເດີ. ຢ້ານຂ້ອຍໄລ່ນຳຈົນວ່າໄປກໍບໍ່ຜ່ານ ມາກໍບໍ່ແວ່ ຍັງວ່າເວົ້າວ່າໃຫ້ໄປຂໍ ຄົນເຮົາຕອນທີ່ອ້າປາກໃຫ້ໝູ່ຂໍ ກໍໝູ່ເວົ້າກ່ອນລະວ່າ ໝູ່ບໍ່ໄດ້ເວົ້າຈັກຄຳ ໃຫ້ອ້າປາກໃຫ້ຂໍໂລດ ມັນກໍບໍ່ວ່າລະວ່າເຮີ້ຍ. ຄັນເວົ້າແນວນັ້ນກໍຄື ເຮີ້ຍ ຄືໂຕນີ້ແຫຼະ ຄື ນ້ຳປະບັງນາ ຈະມານັ່ງດູກໍໄດ້. ຄືໂຕນີ້ ອີງໃສ່ງົວໃສ່ຄວາຍກໍຄື ແມ່ນຄວາມເຈົ້າຫັ້ນແຫຼະ ບັດນີ້ຄອບຄົວເຮົາກໍບໍ່ໄດ້ວ່າແນວໃດ ຖ້າອີງວ່າແນວອື່ນຫັ້ນ ບ່ອນອື່ນຫັ້ນໝູ່ໄປໄດ້ ແນວບ່ອນຈິງໃຈ ຄັນບ່ອນບໍ່ຈິງໃຈແລ້ວເຂົາບໍ່ມາ ເຂົາກໍອີງໃສ່ງົວໃສ່ຄວາຍ ເຮົາກໍບໍ່ໄດ້ວ່າແນວໃດເຮີ້ຍ. ໄອ້ນ້ອຍ ໝາກຢາງສຸກແລ້ວເດ້. ແຖວເຊໂປນນ້ອງເປາະເທື່ອໄປເດີ ແຖວເຊໂປນເມືອງນ້ອງເປາະເທື່ອຢູ່ເດີ. ດຽວໄອ້ນ້ອຍ ໝາກຢາງສຸກແລ້ວຈ້ະ. ບໍ່ເດີ ຄັນບ່ອນມີເຢືອງກັນປາອວງອີກ ບໍ່ເດີ. ແຕ່ວ່າເຂົາມັກຕູ້ ເຈົ້ານາງເວົ້າວ່າມັກຕູ້ພາຍເຈົ້າ ໂຕກ່ອນລາວບໍ່ມັກບໍ ລາວບອກ. ລາວປາກຕູ້ກ່ອນ ລາວ ມັນບໍ່ມີຫຍັງ ຕູ້ກ່ອນບໍ່ຄືຕູ້ພາຍໃດ ລາວມີແນ່ ມັນຊິໄດ້ແຕ່ເຈົ້ານາງ ງົວຄວາຍເຂົາກໍມີ. ໄປຫາເງິນກໍໄດ້. ອັນນັ້ນຫັ້ນເລື່ອງຂອງສາວນາງ ຕອນນັ້ນຫັ້ນບໍ່ຕ້ອງເວົ້າ. ບຸນໄຊເຂົາ ບຸນໄຊເຮີ້ຍ ບ້ານເວີນສີໄຄ. ຈັກເດ້ ຄືໄກແທ້. ຄືໄກແທ້ວ່າອ້າຍ. ບ້ານຫົວຄຳກໍມາອື່ນວ່າ. ເອົ້າ ໄກກໍໄປຮອດນະ ໄກກໍດີ ບໍ່ແມ່ນຍ່າງ ຂີ່ລົດໄປ. ຂີ່ລົດຢູ່ດອກ ມັນແດດນີ້ ເຮົາຢາກເປັນວິນນະ. ເວົ້າຄອຍແທ້ຜູ້ສາວກໍດີ ເວົ້າປານພໍດີກິນເຂົ້າແລງນີ້. ຄັນຊວນມັນວ່າຕີໄກ່ ຕີໄກ່. ເອີ ມັນແດດນີ້ຢ້ານເປັນວິນ ຄັນວ່າໄກຄືຕຳມະນີ້ກໍໄປຫັ້ນແລ້ວ. ບຸນບ້ານເຈົ້າເຫິງບໍ່ໄດ້ນະ ຊິໄປ. ບໍ່ມີບຸນບ້ານຂ້ອຍ ບໍ່ມີ ມີແຕ່ບຸນບ້ານທຳມະຊາດນີ້ນະ ບຸນຊຳລະບ້ານນີ້ມີຢູ່. ບຸນໃຫຍ່ມີປີນີ້ນະ. ປີນີ້ບໍ່ມີເນາະ. ມີແຕ່ຫົວຄຳນີ້ແຫຼະ. ເອີ ຫົວຄຳນີ້ມັນໄກນີ້ ໄປແມ່ນ ເພາະວ່າມັນແດດແລ້ວໄປບໍ່ໄດ້ ມັນເປັນວິນແດດ ເຮົາຕາກແດດແລ້ວກໍວິນ. ອັນແຫຼະ ຊັ້ນມັນເປັນ ປ່ຽນເລື່ອງ ພົ້ນໄປຫາສາວນາງພຸ້ນ ມັນຊິອົບອຸ່ນໃນຮ່າງກາຍນະເຮີ້ຍ ເວົ້າເລື່ອງຂອງຄົນອື່ນ ເວົ້າເຮົາສອງຕໍ່ສອງນີ້ ມັນຊິໄດ້ອົບອຸ່ນ. ຢູ່ກັບຫຼານນະ. ເອົາມາ ມາ ມາ ອັນນີ້ ນ້ຳລາຍອີກຢ່າງ. ເຮີ້ຍ ເອົາມາພຽກຮ້ອນແບບນີ້ລະວ່າ. ຫຍັງ ຫຍັງອະ? ໃຫ້ ມານ້ອມມາພີ້ລະ ຝາກບາງຢ່າງໄວ້ສອງໜ່ວຍ. ສອງໜ່ວຍ ເອົາໄປຫຍັງ ຈົ່ງຈະໄປ ມື້ໃດລະໄປ ອັນຈະໂທມາຫາຂ້ອຍ ຂ້ອຍຊິຫາດອກບັກຢາງ ປີນບໍ່ໄດ້ ຂ້ອຍກໍຍອມປີນນະ ສຳລັບເພື່ອເຈົ້າ ແລ້ວຂ້ອຍຊິເຮັດເພື່ອໝົດທຸກຢ່າງ. ຍອມໄປປີນນະ ກິນບໍ່ຫຼາຍດອກເນາະ ສອງສາມໜ່ວຍກໍພໍແລ້ວເນາະ. ໂອ້ຍ ກິນຫຼາຍບໍ່ໄດ້ແລ້ວ ຂ້ອຍແນວສົ້ມແນວອັນນີ້ນະ ຂ້ອຍກິນບໍ່ໄດ້ ກິນແລ້ວເຈັບຄໍ. ມັນບໍ່ມີຜູ້ຫຍັງຊ້ຳ. ຢູ່ພີ້ເດີໝໍເດີ ໝໍຮັກສາ ໝໍຮັກສາຢູ່ພີ້ ຢູ່ພີ້ ນວດໃຫ້ຮຽບຮ້ອຍ. ໝໍປົວແນວອື່ນແລ້ວບໍ່ໄດ້ ກໍໝໍນວດຜູ້ຊາຍເຈັບທ້ອງກໍເຮັດໃຫ້ຮຽບຮ້ອຍ. ຊື່ຫຍັງ? ເລີຍວ່າຊິໃຫ້ຊາວນາງມາໄປນວດ. ສາວນາງ ລາວຈະວ່າລາວຈະໄປນວດຕາພາຍ ບັດຈະນາງ ຈະໄປນວດບໍ່ຕາພາຍ? ບໍ່ ຂ້ອຍຊິນວດເຈົ້ານີ້. ອັນ ລາວຈະໄປນວດເຈົ້າເດີຫະ ສາວນາງ. ໂອ້ ນຳເຈົ້າກໍຕັ້ງແຕ່ໝາຍເຖິງວ່າທາງຕາພາຍ. ຖ້າໂຕພາຍ ໂຕພາຍກໍມາເວົ້າວ່າ ໂຕກ່ອນຊິເອົາສາວນາງ ມັນບໍ່ມັກກະເອັດ ບໍ່ເວົ້າແລ້ວນະ. ບາດນີ້ແຫຼະ ສາວນາງກໍມາເວົ້າ ແລ້ວກໍບັດວ່າໂຕກ່ອນກໍມາເວົ້າວ່າຕັບໂຕພາຍ ໂຕພາຍມາເວົ້າໂຕກ່ອນນະ. ລະຫວ່າງສາວນາງບາດນີ້ ບາດເປັນແມ່ຮ້າງ ຄ້າງຢູ່ແນ່ຂ້າງບ້ານ ບໍ່ໄດ້ເປັນສຳນັກງານ ຜູ້ຊາຍມາແຍ່ງຈັກຄົນ ແມ່ຮ້າງເລີຍທົນ ມາຖືກເຂົາມາລວງຫຼອກ ໂອ້ຍ ຜູ້ຍິງບ້ານນອກ ມາຖືກເຂົາຫຼອກຮອບສອງ. ເຫັນບໍ່ສາວນາງ? ໂປດຊິນອນເລີຍ. ຝົນຕົກແລ້ວບໍ່? ຝົນຕົກຢູ່ນີ້ ແດດໄດ້ລະ ຕົກຢູ່ ຕົກຢູ່ນີ້. ບໍ່ໄດ້ຟ້າບໍ່ໄດ້ຮ້ອງຫວາ? ຝົນຕົກຟ້າບໍ່ໄດ້ຮ້ອງຫວາ? ດິນດຳນ້ຳຊຸມຢູ່ທາງຫ້ວຍເມົາ. ເບິ່ງດູກາມຜູ້ຊາຍນີ້ ຜູ້ສາວນີ້ເປັນມັດເປັນມັດ ເຈົ້າຢ້ານ ເຈົ້າຫານວ່າເອົາແລ້ວ. ເບິ່ງກາມລະນີ້ ກາມໃຫຍ່ຄືຫຍັງນີ້. ຄົນອ້ວນຄືໝູ ໃຜຊິໄປເອົາເນາະ ເຂົາຊິເອົາເຮັດຫຍັງ? ຜູ້ໃດເຫັນເຂົາກໍວ່າໝູຕອນແຫຼະຈ້າ ເຂົາຊິມັກຂ້ອຍບໍ່? ໂອ້ ໂທລະສັບເຂົາດັງ ຈຳຊົນນະ. ໂທລະສັບໄອ້ນ້ອຍ ໜຶ້ງເຂົ້າບໍ່? ຂອບໃຈ ຂອບໃຈ ໜຶ້ງໂລດອ້າຍ ໃຫ້ມັນສຸກເລັວໆ ໄວໆ. ເອົາໄມ້ຕູ້ໄປເດີ ແຕ່ລະຕະກາງເປັນກວ່າ ໜ້າເວົ້າມັນໄປ. ກ້ອນ ກ້ອນ ເວົ້າໄດ້ ເວົ້າເອງນະ. ອ້າຍກ້ອນ ອ້າຍກ້ອນ ຈະຟັງຂ້ອຍເວົ້າກ່ອນ ໃຜເວົ້າວ່າຈະທຸກ? ເອົ້າ ກໍຄົນນີ້ນັ້ນແຫຼະຄົນເວົ້າ. ໃຜເວົ້າ? ຄົນອື່ນເວົ້າ ບອກແລ້ວບໍ່ເນາະ ຢ່າເຂົາໃຫ້ເວົ້າ. ຂ້ອຍຍັງບໍ່ໄດ້ເວົ້າໃຈຈັກຄຳເລີຍ ທຸກບໍ່ມີ ຂ້ອຍກໍຍັງບໍ່ທັນເວົ້າວ່າ ເຈົ້າມັກຂ້ອຍ ຂ້ອຍກໍບໍ່ໄດ້ເວົ້າວ່າເຈົ້າ ຂ້ອຍມີແຕ່ວ່າ ຂ້ອຍເວົ້າວ່າເຈົ້າບໍ່ມັກຂ້ອຍ ບໍ່ໄປພາມາແວ່ຊື່ໆ ຂ້ອຍກໍຍັງບໍ່ທັນເວົ້າວ່າ ອ້າຍກ້ອນມາຂໍຂ້ອຍ ຂ້ອຍກໍຍັງບໍ່ທັນເວົ້າ ພຽງແຕ່ໃຫ້ໄປພາມາແວ່ຊື່ໆ ຂ້ອຍກໍບໍ່ທັນເວົ້າວ່າເຫັນໜ້າແລ້ວ ເຈົ້າມາຂໍຂ້ອຍໂລດເດີ ເຈົ້າມາຂໍຂ້ອຍໂລດເດີ ຂ້ອຍກໍຍັງບໍ່ທັນເວົ້າ. ເອີຍ ລະດັບຜູ້ໃຫຍ່ເດີນີ້ເດີ ບໍ່ແມ່ນເດັກນ້ອຍເດີ ເວົ້າກັນດີໆເດີເຮີ້ຍ ອ້າຍໃຫຍ່. ຜູ້ໃຫຍ່ເວົ້າຜູ້ໃຫຍ່ເດີ ນີ້ເດີ. ຜູ້ໃຫຍ່ເວົ້າຜູ້ໃຫຍ່ກໍແມ່ນຢູ່. ຍັງບໍ່ທັນເວົ້າກັນແນວໃດ ຍັງບໍ່ທັນເວົ້າວ່າເຈົ້າທຸກເຈົ້າບໍ່ມີ ຂ້ອຍຍັງບໍ່ທັນເວົ້າ. ປ່ຽນເລື່ອງ ພົ້ນໄປຫາສາວນາງພຸ້ນ ມັນຊິອົບອຸ່ນໃນຮ່າງກາຍນະເຮີ້ຍ ເວົ້າເລື່ອງຂອງຄົນອື່ນ ເວົ້າເຮົາສອງຕໍ່ສອງນີ້ມັນຊິໄດ້ອົບອຸ່ນ.